ພິບັດ ເປັນເລື່ອງທີ່ມັກເກີດຂຶ້ນໃນເວລາທີ່ທ່ານບໍ່ຄາດຄິດ. ຂໍໃຫ້ທຸກທ່ານຄວນມີການກຽມຄວາມພ້ອມ ດ້ວຍການປະຕິບັດບາດກ້າວງ່າຍໆສອງສາມບາດກ້າວ ເພື່ອປົກປ້ອງຄອບຄົວຂອງທ່ານ. ກ້າວທີໜຶ່ງ, ຮູ້ຄວາມສ່ຽງຂອງຕົນເອງ. ມັນສຳຄັນຫຼາຍທີ່ທ່ານຕ້ອງຮູ້ເຖິງໄພພິບັດ ແລະ ເຫດການສຸກເສີນທີ່ມັກເກີດຂຶ້ນໃນທ້ອງຖິ່ນຂອງຕົນເອງ ເຊັ່ນ ໄພແຫ້ງແລ້ງ, ການລະບາດຂອງສັດຕູພືດ ຫຼື ນ້ຳຖ້ວມ ແລະ ດິນເຈື່ອນ. ບາດກ້າວທີສອງ, ວາງແຜນ. ມັນສຳຄັນຫຼາຍທີ່ທ່ານຕ້ອງລົມກັບຄອບຄົວກ່ຽວກັບໄພພິບັດ ຫຼື ເຫດສຸກເສີນ ແລະ ສິ່ງທີ່ຕ້ອງປະຕິບັດຖ້າມັນເກີດຂຶ້ນກ່ອນທີ່ເຫດການຈະເກີດຂຶ້ນແທ້. ເມື່ອໄພພິບັດມາຮອດ, ທຸກຄົນຈະເກີດຄວາມຮ້ອນໃຈ ແລະ ມັນຈະຊ່ວຍໄດ້ຫຼາຍຖ້າໄດ້ໂອ້ລົມກັນກ່ອນທີ່ເຫດການແທ້ເກີດຂຶ້ນ. ຍ້ອນແນວນັ້ນ, ການມີແຜນສຸກເສີນເພື່ອຮັບມືກັບໄພພິບັດສຳລັບຄອບຄົວຈຶ່ງມີຄວາມສຳຄັນຫຼາຍ ເຊັ່ນ ຈຸດນັດພົບ ຖ້າຄອບຄົວແຕກແຍກກັນແມ່ນຢູ່ຈຸດໃດ? ເບີໂທໃດທີ່ສາມາດຕິດຕໍ່ຫາໄດ້ເວລາເກີດເຫດສຸກເສີນ? ຫ້ອງການບ້ານອາດສາມາດສະໜອງຂໍ້ມູນເຫຼົ່ານີ້ໃຫ້ທ່ານໄດ້. ບາດກ້າວທີສາມ, ກະກຽມເຄື່ອງໃຊ້ສຸກເສີນ. ທຸກຄອບຄົວຄວນກະກຽມເຄື່ອງໃຊ້ສຸກເສີນໄວ້. ຕ້ອງມີອາຫານ ແລະ ນ້ຳດື່ມສຳລັບສາມມື້ຈັດເກັບໄວ້ຢູ່ເຮືອນ ເພື່ອໄວ້ໃນກໍລະນີທີ່ທ່ານບໍ່ສາມາດອອກນອກເຮືອນໄດ້ຍ້ອນນ້ຳຖ້ວມ ຫຼື ດິນເຈື່ອນ ແລະ ບໍ່ມີພາກສ່ວນໃດສາມາດເຂົ້າມາຊ່ວຍເຫຼືອທ່ານໄດ້ທັນດ່ວນ. ຄວນກຽມຊຸດປະຖົມພະຍາບານຂັ້ນຕົ້ນ ເຊັ່ນ ນ້ຳຢາລ້າງບາດ, ແນວຕິດບາດ, ຢາແກ້ປວດ, ແກ້ເຈັບທ້ອງ ແລະ ເງິນຈຳນວນໜຶ່ງ. ສຳລັບອາຫານ ມີເຄື່ອງສຳເລັດຮູບ, ເຂົ້າໜົມປັງ, ປາແຫ້ງ, ໝາກໄມ້ແຫ້ງ, ເຂົ້າໂຄບ ແລະ ທັນຍາພືດຕ່າງໆ. ໃຫ້ກວດເບິ່ງຄືນທຸກໆ 3 ຫາ 6 ເດືອນ ວ່າອາຫານ ແລະ ຢາໝົດຄຸນແລ້ວບໍ່. ດັ່ງທີ່ພວກເຮົາເຫັນມາແລ້ວກັບເຫດການເຂື່ອນແຕກ ແລະ ພະຍາດໂຄວິດ-19, ເຫດການທີ່ບໍ່ຄາດຝັນສາມາດເກີດຂຶ້ນໄດ້ຕະຫຼອດເວລາ. ດັ່ງນັ້ນ, ດີທີ່ສຸດແມ່ນໃຫ້ກຽມຄວາມພ້ອມໄວ້ສະເໝີ. ທ່ານຄວນມີເງິນທ້ອນທີ່ທ່ານສາມາດເອົາມາຈ່າຍຄ່າປິ່ນປົວ ຫຼື ເອົາມານຳໃຊ້ເວລາທີ່ຜູ້ຫາເງິນຫຼັກໃນຄອບຄົວບໍ່ສາມາດເຮັດວຽກໄດ້ເປັນເວລາດົນ. ກຽມຄວາມພ້ອມໄວ້ເພື່ອໃຫ້ຄອບຄົວຂອງທ່ານປອດໄພ.